ກະຊວງພາຍໃນ ໄດ້ສະເໜີກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ, ເຊິ່ງໃນນັ້ນໄດ້ປັບປຸງເງື່ອນໄຂການເຂົ້າເປັນລັດຖະກອນໃໝ່ຈາກ 35 ປີ ມາເປັນບໍ່ໃຫ້ເກີນ 40 ປີ ແລະ ປັບອາຍຸກະສຽນຮັບອຸດໜູນບຳນານຂອງພະນັກງານລັດຖະກອນ ໃຫ້ສາມາດສະເໜີຕໍ່ຮອດ 65 ປີ ໃນກໍລະນີທີ່ມີຄວາມຈຳເປັນ. ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 19 ມີນາ 2025, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ. ໃນນັ້ນໄດ້ຍົກໃຫ້ເຫັນເຖິງໂຄງປະກອບ ແລະ ບາງເນື້ອໃນສຳຄັນຂອງຮ່າງກົດໝາຍສະບັບປັບປຸງ, ເຊິ່ງການປັບປຸງມີ 44 ມາດຕາ ແລະ ມີບາງເນື້ອໃນສຳຄັນເຊັ່ນ: ມາດຕາ 6 ໄດ້ປັບປຸງຂອບເຂດການນຳໃຊ້ກົດໝາຍໃຫ້ກະທັດຮັດຕື່ມ, ໂດຍກຳນົດແຈ້ງວ່າກົດໝາຍສະບັບດັ່ງກ່າວ ບໍ່ນຳໃຊ້ສຳລັບທະຫານ, ຕຳຫຼວດ, ພະລາກອນ ແລະ ບຸກຄະລາກອນທົ່ວໄປຂອງລັດວິສາຫະກິດ, ຕາແສງ ແລະ ບ້ານທີ່ບໍ່ແມ່ນລັດຖະກອນ. ມາດຕາ 9 ປັບປຸງການແບ່ງປະເພດຂອງພະນັກງານນຳພາຄຸ້ມຄອງຂອງພັກ ແລະ ລັດຖະບານ, ໂດຍກຳນົດແຈ້ງໃຫ້ເປັນຂັ້ນຍຸດທະສາດ ແລະ ຂັ້ນສູງ, ລວມທັງລັດຖະກອນທີ່ມີຕຳແໜ່ງບໍລິຫານ, ໂດຍອີງໃສ່ມະຕິວ່າດ້ວຍມາດຕະຖານຂອງພະນັກງານນຳພາຄຸ້ມຄອງ ສະບັບເລກທີ 030/ກມສພ ລົງວັນທີ 3 ມັງກອນ 2018, ມາດຕາ 14 ແລະ 15 ປັບປຸງການບັນຈຸ ແລະ ການເລື່ອນຊັ້ນຂັ້ນຂອງພະນັກງານລັດຖະກອນ ເພື່ອກະກຽມໃຫ້ແກ່ການຫັນປ່ຽນຈາກການທຽບຊັ້ນຂັ້ນເງິນເດືອນຕາມວຸດທິການສຶກສາ ມາເປັນການທຽບຕາມຕຳແໜ່ງງານ ເພື່ອກະຕຸກຊຸກຍູ້ໃຫ້ພະນັກງານລັດຖະກອນຫ້າວຫັນໃນການປະຕິບັດໜ້າທີ່ວຽກງານ, ທັງເປັນການປະຕິບັດນະໂຍບາຍໃຫ້ສອດຄ່ອງຕາມຄວາມຮັບຜິດຊອບ ແລະ ໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ປັບປຸງເງື່ອນໄຂການເຂົ້າເປັນລັດຖະກອນໃໝ່ຈາກ 35 ປີ ມາເປັນບໍ່ໃຫ້ເກີນ 40 ປີ ເພື່ອເປີດໂອກາດໃຫ້ຜູ້ທີ່ມີຄວາມຮູ້ຄວາມສາມາດ ແລະ ປະສົບການເຂົ້າມາປະກອບສ່ວນນຳອົງການຈັດຕັ້ງພັກລັດ. ມາດຕາ 23 ປັບປຸງລະດັບຕຳແໜ່ງບໍລິຫານຂອງພະນັກງານລັດຖະກອນຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ໃຫ້ກຳນົດພຽງສີ່ລະດັບ, ແຕ່ບໍ່ໄດ້ລົງເລິກປະເພດຂອງແຕ່ລະຕຳແໜ່ງ, ເນື່ອງຈາກປະເພດຕຳແໜ່ງບໍລິຫານຂອງພະນັກງານລັດຖະກອນຢູ່ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ມີການປ່ຽນແປງໃນແຕ່ລະໄລຍະ. ມາດຕາ 25 ເພີ່ມຕື່ມລະດັບຂອງຕຳແໜ່ງວິຊາການຈາກສາມລະດັບເປັນສີ່ລະດັບ, ໂດຍເພີ່ມຕຳແໜ່ງຊຳນານງານ ເພື່ອໃຫ້ສອດຄ່ອງກັບການທຽບລະດັບຕຳແໜ່ງວິຊາການຂອງສາກົນ. ມາດຕາ 29 ປັບເວລາການພັກອອກລູກຈາກ 5 ເດືອນ ມາເປັນ 3 ເດືອນເຄິ່ງ ເພື່ອໃຫ້ສອດຄ່ອງກັບຫຼັກການສາກົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ແລະ ຄວາມສະເໝີພາບຕໍ່ໜ້າລັດຖະທຳມະນູນ ແລະ ກົດໝາຍຂອງເພດຍິງທົ່ວສັງຄົມ, ພ້ອມທັງປັບກຳນົດເວລາຂອງການລາພັກລູກເປັນສາມໄລຍະ ໃຫ້ແທດເໝາະກັບສະພາບສຸຂະພາບຂອງແມ່ ແລະ ເດັກ. ມາດຕາ 71 ປັບອາຍຸກະສຽນຮັບອຸດໜູນບຳນານຂອງພະນັກງານລັດຖະກອນ ໃຫ້ສາມາດສະເໜີຕໍ່ຮອດ 65 ປີ ໃນກໍລະນີມີຄວາມຈຳເປັນຂອງໜ້າວຽກງານຂອງບາງຂະແໜງການ. ປັບປຸງຊື່ເອີ້ນຕຳແໜ່ງບໍລິຫານຂອງພະນັກງານນຳພາຄຸ້ມຄອງຂັ້ນທ້ອງຖິ່ນ, ເຊິ່ງມີຫຼາຍມາດຕາຕິດພັນກັບບັນຫາດັ່ງກ່າວ ແລະ ບັນຫາອື່ນໆທີ່ກຳນົດໃນມະຕິ 05/ຄບສພ, ລັດຖະທຳມະນູນ ແລະ ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ. ຄະນະປະທານກອງປະຊຸມ.